ດີ FC ໝົດທຸກຜູ້ທຸກຄົນເນາະ FC ໃໝ່ FC ເກົ່າ. ມື້ນີ້ຊິມາເກາະນົກລັດເບິ່ງຢູ່ນີ້ທຸກຄົນ ແຕ່ວ່າລົມແຮງຢູ່ມື້ນີ້ ແຕ່ວ່າທ້ອງຟ້ານີ້ໂປ່ງຢູ່ເນາະ ບໍ່ມີເມກເລີຍ ບໍ່ມີເມກເລີຍເນາະ ທາງເລີຍກໍໂປ່ງໝົດທຸກຄົນ ແຕ່ວ່າມີລົມມື້ນີ້ ເຮົາກໍຊິມາເກາະຢູ່ນີ້ ແຕ່ວ່າລົມກໍ ຕອນນີ້ກໍເອົາແຮງຢູ່ເດ້ທຸກຄົນ ລົມນະ ຊິມາເກາະນົກເຮົານີ້ແຫຼະ ມາລັດເບິ່ງ ບາງເທື່ອແດດໆແນວນີ້ ມີລົມນີ້ມັນຂຶ້ນມາເນາະ ນົກນະ ບາງເທື່ອມັນຂຶ້ນມາ. ຝັ່ງພຸ້ນກໍເປັນຮ່ອງນ້ຳ ແລ້ວກໍສວນຢາງພາລາເຂົາເນາະ. ນີ້ ປ່າເຫຼົ່າໂຕນີ້ແຫຼະ ເຮົາວ່າມີນົກດອກແຕງ ຮ້ອງແບບ ຮ້ອງສຽງນົກກົງຫົວຈຸກຫັ້ນນະ ມັນຢູ່ເຫຼົ່າໂຕນີ້ແຫຼະທຸກຄົນ ມັນຢູ່ເປັນຄູ່. ເຮົາກໍຊິມາໄປເກາະຢູ່ງ່າພຸ້ນເນາະ ແຕ່ວ່າລົມພັດແຮງແທ້. ລົມພັດແຮງໂພດທຸກຄົນ. ມາລອງເບິ່ງນຳກັນທຸກຄົນເອີຍ ດຽວມາລຸ້ນເບິ່ງນຳກັນວ່ານົກປ່າຊິມາບໍ່ມື້ນີ້. ອັນກິນນົກເຮົາກໍມີໝາກກ້ວຍກັບໝາກຜັກຕຳລຶງເນາະ. ເກາະນົກຂຶ້ນເປັນທີ່ຮຽບຮ້ອຍເນາະທຸກຄົນນີ້. ຕັ້ງແຕ່ອ້າຍເຮົາເອົາໄປ ແລ້ວກະເອົາແຫ່ເລີຍນະ ນົກໂຕນີ້ນະ ມັນບໍ່ອັນນັ້ນແຕ່ເກົ່າຄືເກົ່າເນາະ. ອ້າຍເຮົາເອົາໄປສາມມື້ ເອົາມາສົ່ງວ່າເອົາແຫ່ຂຶ້ນເລີຍ. ຢ້ານແບບມັນຢູ່ທາງພຸ້ນ ນົກປ່າມັນມາຫຼາຍ ມັນເລີຍຕື່ນນະ. ນົກຍັງເປັນນົກໃໝ່ຢູ່ເນາະນີ້. ໂອ້ ລົມແຮງຢູ່ໄດ໋ມື້ນີ້ ລົມແຮງຢູ່ເນາະ. ແລ້ວນົກມັນຊິມາທຸກຄົນເດີ ແກມັນມາກໍຂຶ້ນມານີ້ແຫຼະ. ມັນມາແຕ່ພຸ້ນ ແຖວເຮືອນຄົນຢູ່ແຖວພຸ້ນແຫຼະ ມັນມາຕາມຫ້ວຍນ້ຳເນາະ. ອໍ ລົມແຮງທຸກຄົນເອີຍ ລົມແຮງໂພດ. ຕຸ່ມເນີ້ຍ ແນວເນີ້ຍຈຶ່ງບໍ່ຢາກຕໍ່ນົກຍາມລົມນະ ຕຸ່ມມັນແກ່ງນະ ແກ່ງໄປແກ່ງມາເນີ້ຍ. ເລີ່ມຮ້ອງເລີຍ ແຕ່ວ່າຕຸ່ມແກ່ງແຮງຂະໜາດເລີຍທຸກຄົນ ພັດລົມນະ. ຮ້ອງຫານົກປ່າແລ້ວເດ້ນີ້. ຢູ່ຝັ່ງພຸ້ນເຂົາເຈົ້າອັນນັ້ນເນາະທຸກຄົນ ເຂົາເຈົ້າສີຄຳ ຟັງສຽງ ເຂົາເຈົ້າຕອກ ຕອກຕຶງໆໆ ກັບສຽງຈັກເນາະ ເຂົາເຈົ້າປັ່ນ. ໂອ້ ຕຸ່ມແກ່ງຂະໜາດເລີຍ ຕຸ່ມເຮົາບັງປ່າພຸ້ມໂຕນີ້ໜ້ອຍໜຶ່ງເນາະ ຢູ່ຫັ້ນເດ້. ພັດລົມມາແກ່ງ. ຕອນນີ້ກໍປະມານ ເປັນເວລາປະມານ 8 ໂມງ 8 ໂມງປາຍທຸກຄົນ 8 ໂມງປາຍເນາະ. ເຫັນນົກມາກໍມາທາງເຮົາເວົ້າແຫຼະ. ມື້ນັ້ນເຮົາມາຕໍ່ ສີ່ຫ້າມື້ຫຼັງນັ້ນກໍຂຶ້ນມາທາງນີ້ ມາປະມານສາມໂຕ ແລ້ວກໍມັນແຍກດຽວໄປນີ້ນະ ແຕ່ວ່າມັນຂຶ້ນມານີ້ປະມານສາມໂຕ. ປະໃຫ້ນົກມັນຮ້ອງຢູ່ນີ້ກ່ອນທຸກຄົນ. ເມືອກ່ອນ ເມືອແລ້ວສວຍໆ ຈຶ່ງໜ້ອຍໜຶ່ງຈຶ່ງມາເບິ່ງທຸກຄົນເອີຍ. ຄັນວ່ານົກບໍ່ມາແລ້ວກະອັນນັ້ນເນາະ ຖ້າເບິ່ງມາລຸ້ນນຳກັນເບິ່ງເນາະທຸກຄົນເນາະ. ເອົາສວຍໆ ໜ້ອຍໜຶ່ງພຸ້ນແຫຼະ. ແຕ່ວ່າພັດລົມນະ ອັນນີ້ເນຍບໍ່ຢາກຕໍ່ນົກນະ ລົມມາເລີຍ. ຄັນນົກມາມັນກະສ່ວນຫຼາຍກໍບາງໂຕກະໂຕນ ບາງໂຕກະບໍ່ກ້າໂຕນ ມັນຕື່ນພະນຽດ ມັນກວຍເດ້. ໂອ້ ບຸກອອກຈາກປ່ານີ້ກະຍາກ. ມື້ນັ້ນມາຈັບກົກນີ້ທຸກຄົນ ນົກນະ ບິນຂຶ້ນມາທາງນີ້ ບິນມາຈັບກົກນີ້ ກັບກົກນີ້ມັນບິນມາທາງພຸ້ນ ມັນມີກົກໄມ້ໃຫຍ່ຢູ່ລຸ່ມພຸ້ນ ມັນມາຕາມຫ້ວຍນ້ຳ ແຕ່ວ່າຫ້ວຍນ້ຳນີ້ໂຄ້ງໄປທາງພຸ້ນ ໂຄ້ງໄປພຸ້ນ. ອອກມາຮອດທາງ ທາງນ້ອຍລະ. ສວຍໆ ຈຶ່ງມາລຸ້ນເບິ່ງນຳກັນທຸກຄົນເດີ. ໄປເນາະທຸກຄົນ ເຮົາຊິໄປຢາມເບິ່ງພະນຽດເຮົາ ປະໄວ້ 6 ຊົ່ວໂມງນະ ຕອນນີ້ກະ 2 ໂມງນະ ຕໍ່ແຕ່ 8 ໂມງເຊົ້າພຸ້ນເນາະ ຕໍ່ໄວ້ຢູ່ພຸ້ນແຫຼະ. ລົມກະແຮງແລ້ວຕອນນີ້ ມື້ເຊົ້າຍັງບໍ່ແຮງສ່ຳນີ້ລົມນະ. ຈັກຕຸ່ມຕໍ່ຊິເປັນແນວໃດ ນົກຈັກຊິມາບໍ່. ນອນເວັນຈົນລືມ ຈົນລືມມາຢາມ ປະໄວ້ຢູ່ 6 ຊົ່ວໂມງ. ລຸ້ນໄປ ໄປລຸ້ນນຳກັນເນາະທຸກຄົນເນາະ. ໂອ້ ເບິ່ງລົມເດີ ວຸດໆໆ ລົມຄວາມແຮງ. ນົກເຮົາຢູ່ໃນປ່ານີ້ທຸກຄົນ ຕໍ່ໃນປ່ານີ້ ໄປລຸ້ນໄປເບິ່ງນຳກັນ. ນີ້ ລົມແຮງນະ. ຈັກນົກປ່າມາບໍ່. ປະໄວ້ຕັ້ງ 6 ຊົ່ວໂມງ. ເກາະຢູ່ຫັ້ນທຸກຄົນ ເກາະຢູ່. ເອົ້າ ລັ່ນເບື້ອງໜຶ່ງທຸກຄົນ ລັ່ນບໍ່ຖືກ. ອໍ ລັ່ນແລ້ວທຸກຄົນ ຫັ້ນ ຫັ້ນ ເບື້ອງທາງນີ້ລັ່ນນະ ບໍ່ຖືກເສີຍ. ໂອ້ ເບິ່ງລົມເນາະ. ຂຶ້ນເອົາກ່ອນທຸກຄົນ. ນີ້ ພະນຽດເຮົາລັ່ນເບື້ອງໜຶ່ງທຸກຄົນ ຢ້ານລັ່ນນຳເປັນນຳລົມແຮງບໍ່ ເບິ່ງດູ. ອໍ ແນວນີ້ແຫຼະ ສາເຫດອັນຍາມລົມເລີຍບໍ່ຢາກໄປຕໍ່ນົກນະ ພະນຽດມັນແກ່ງ. ນີ້ ແນວນີ້ ໄປ ເອົາພະນຽດລົງມາກ່ອນທຸກຄົນ ພຸ້ນ ລົມແຮງພຸ້ນນະ. ລັ່ນເບື້ອງໜຶ່ງທຸກຄົນ ບໍ່ຖືກເນາະ ຢ້ານເປັນນຳລົມແຮງ. ຕໍ່ແຕ່ເຊົ້າປະມານ 8 ໂມງ ຕອນນີ້ກະບ່າຍ 2 ນະ ບ່າຍ 2 ແລ້ວເນາະ. ນົກບໍ່ມາທຸກຄົນມື້ນີ້ນະ ແບບມັນພັດລົມແຮງ ມື້ລະແດດໆ ແລະລົມນິ່ງໆ ມັນຂຶ້ນມາ ນົກຕາມສາຍຫ້ວຍນະ ມື້ນີ້ບໍ່ເຫັນມາເນາະ. ໂອ້ ນ້ຳມັນກໍໝົດ ເມື່ອນີ້ກໍເອົານ້ຳໃສ່ພຸ້ນ ຜັກຕຳນິນກັບໝາກກ້ວຍກໍເຈາະກິນຈົນເກືອບໝົດເລີຍ ກິນເກັ່ງເດ້ ກິນໝາກນົກອັນນີ້ນະ. ເອົາ ໂອເຄເນາະທຸກຄົນ ຝາກ FC ທຸກຄົນແຫຼະ ເຂົ້າມາເບິ່ງກໍກົດໄລກົດແຊແດ່ເນາະ. ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ເນາະ. ເຈີກັນຄລິບໜ້າທຸກຄົນເອີຍ.